ນ້ຳຢົດລົງມາ ລົງມາຕາມ ແລ້ວກໍຍ້ອຍລົງມາຕາມນີ້ ແຕ່ຊິແມ່ນມັນຖືກລະບົບໄຟຢູ່ນີ້ ຕາມເບິ່ງ. ແມ່ນ ມີໝ່ອງນີ້ ນີ້ມັນຝົນບໍ່ຕົກແຮງປານໃດພີ່ນ້ອງ. ແມ່ນ. ມື້ໃດຝົນຕົກແຮງນີ້ມັນຊິ ເວລາເຮົາຂຶ້ນນີ້ ມັນຕົກໃສ່ລອງເທົ້າ ໃສ່ ຢອດ ຢອດປົກໆໆລົງເລີຍແຫຼະພີ່ນ້ອງເນາະ ຍ້ອຍສະໆລົງເລີຍ. ແຖວນີ້ນີ້ຊື້ນເບິດ. ເປີດເບິ່ງກໍປຽກຍັງເນົ່າຢູ່ ປຽກ ປຽກຊື້ນ ປຽກໝົດເລີຍພີ່ນ້ອງ. ກັບມັນບໍ່ແມ່ນແຕ່ຂ້າງດຽວນີ້ເດ້ ຂ້າງພີ້ນຳ ຂ້າງຕົວບ່າວຈັນນີ້ກໍບ່ອນດຽວກັນ. ຫາກຕົວນີ້ຊິບໍ່ແຮງຊ່ຳຕົວນັ້ນ ແຕ່ວ່າຕົວນີ້ອັນ ກໍເລີຍເຮັດໃຫ້ລະບົບໄຟກໍລວນ ຕາຫຼັງກໍຢູ່ບໍ່ຢູ່ກໍເປີດເອງພີ່ນ້ອງເອີຍ. ແລ້ວກໍເຮົາເປີດແອນີ້ ທຳອິດນີ້ເຢັນຢູ່ ພໍປະມານຈັກ 10 ນາທີນີ້ອາຍຮ້ອນອອກມາ ແລ້ວກໍເລີຍຢ້ານມັນເປັນໄປແນວອື່ນ ບ່າວຈັນກໍເລີຍປິດໄວ້ເລີຍຕົວນີ້ ກໍ ຮ້ອນແບບວ່າມີອາຍເຄື່ອງຈັກເຂົ້າມາ. ແມ່ນ ກໍລົງເຂົ້າ. ໂອ້ຍ ແມ່ເພິ່ນເອີ້ນຫຍັງແມ່ ອັນນີ້ບ້ານເຈົ້າເອີ້ນຫຍັງ? ອັນນີ້ກໍເຂົ້າຜັດ ອັນນັ້ນເຂົ້າສານຫັ້ນ. ຊື່ເພິ່ນຫັ້ນນະ ຊື່ອັນນີ້ ເພິ່ນມີປະຕູອັດຢູ່ນີ້ອີກ ພີ່ນ້ອງເອີຍ ເພິ່ນເຮັດໃຫ້ຄັກແນ່ເນາະ. ໂອ້ຍ ຄັກອັນນີ້ເນາະ ງາມ. ໄປ ເລາະໄປພຸ້ນແຫຼະ. ຍັງແຕ່ອັນນີ້ພີ່ນ້ອງ ຍັງແຕ່ຊານ ມີຄຳແບບຕ່າງກັນຫັ້ນນະເນາະ. ບໍ່ຄືກັນເນາະ. ແມ່ນ. ໂອເຄ ໂອເຄ ຮູ້ເລື່ອງ. ອັນນີ້ພີ່ນ້ອງເນາະ ເບິ່ງອັບເດດເບິ່ງລ່າສຸດ. ໂອ້ ແລ້ວເບິດແລ້ວອັນນີ້. ຕ່າງແຕ່ບໍ່ໄດ້ຍ້ອມສີເນາະ ບໍ່ເປັນຫຍັງ ໂຕນີ້ອັນ ເພິ່ນກົບໄມ້ໃໝ່ໃຫ້ຢູ່ພີ່ນ້ອງເອີຍ. ນີ້ເປັນ ໂອ້ ແໜ້ນໜັງກ່ອນພີ່ນ້ອງເອີຍ. ປຶບ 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 ປັບ ໂອ້ຍ ນີ້ແຫຼະຂັ້ນຕອນຕໍ່ໄປ ພວກເຮົາກໍຊິເຮັດບັນດົງບັນໄດໃຫ້ເພິ່ນເນາະ. ຂຶ້ນມາປຸບນີ້ຕ້ອງພໍ້ກັບປະຕູເນາະ ກ່ອນຊິເຂົ້າຫານ້ອງເພິ່ນຕ້ອງເຄາະກ່ອນແດ່ບາດນີ້ນະ. ປຶບ ເຂົ້າມາ ແອດເຂົ້າມາພີ້ເນາະ. ແປແປນ ນ້ອງເພິ່ນປັດກວາດຮຽບຮ້ອຍເນາະ. ປຶບ ຍັງພີ່ນ້ອງ ທາງອັນນີ້ເນາະ ທາງເຂົ້າບ້ານເພິ່ນພີ່ນ້ອງເອີຍ. ຝົນຕົກເບິດຄືນ ເມື່ອຄືນນີ້ກໍໄດ້. ໂທ້ ພຸ້ນເນາະ ທາງໜ້າພຸ້ນ ເບິ່ງແດ່. ທາງກໍຍາກ ຂີ້ຕົມກໍຫຼາຍ ພີ່ນ້ອງເອີຍ. ລົດກໍເພບາດນີ້ ແອເປີດບໍ່ໄດ້ເນາະ ເຫື່ອໄຫຼໄຄຍ້ອຍຢູ່ ພີ່ນ້ອງເອີຍ. ຊ່າງເປັນບາດນີ້ ຊື້ລົດໃໝ່ ເພາະວ່າມີບັນຫາເນາະ ນ້ຳກໍຊິຖ້ວມລົດແລ້ວພີ່ນ້ອງເອີຍ. ຈັກມັນເຂົ້າມາໝ່ອງໃດນ້ຳເນາະ ຫາສາເຫດບໍ່ເຫັນ. ມີແຕ່ຊິມື້ອື່ນນີ້ຊິພາກັນກັບແລ້ວພີ່ນ້ອງເອີຍ. ເມືອຫາໃຫ້ສູນເພິ່ນເບິ່ງໃຫ້ກ່ອນ. ຖ້າເປັນແບບນີ້ນີ້ ໂອ້ ເນາະ ເຮັດວຽກເຮັດງານກໍຍາກແລ້ວອັນນີ້ພີ່ນ້ອງເອີຍເນາະ. ມາຮອດຈອດເຖິງ ງຽບສະຫງັດຕິ່ງມື້ນີ້ ເພາະວ່າຊ່າງເພິ່ນແລ້ວເບິດແລ້ວພີ່ນ້ອງເອີຍ. ທາງບ່າວບຸນເພິ່ນຊິຈ່າຍຄ່າຊົງຄ່າຊ່າງບໍ່ມື້ນີ້ເນາະ ຫຼືວ່າຈັ່ງໃດເດ້? ບໍ່ໄດ້ມີເງິນກົດເງິນມາຊ້ຳ ພີ່ນ້ອງເອີຍ. ພັກເບິ່ງມື້ອື່ນພຸ້ນລະ. ຈັ່ງໃດບາດນີ້ພີ່ນ້ອງເອີຍເນາະ. ນີ້ ນີ້ພີ່ນ້ອງເອີຍເນາະ ພາກັນນັ່ງຢູ່ ເປີດອັນກະຈົກ ຢາກເປີດຫຼາຍກໍບໍ່ໄດ້ ຝົນຕົກ ມັນຢ້ານມັນປຽກລົດບາດນີ້. ເປີດແລ້ວມັນມີອາຍຮ້ອນອອກມາພີ່ນ້ອງເອີຍເນາະ ຖ້າເປີດແອນະ. ເພາະວ່າມື້ວານນີ້ຝົນຕົກແຮງແລ້ວ ນ້ຳມັນຊິເຂົ້າໝ່ອງນີ້ພີ່ນ້ອງ. ນີ້ເຫັນບໍ່ ນ້ຳຢົດລົງມານີ້ ລົງມາຕາມ ແລ້ວກໍຍ້ອຍລົງມາຕາມນີ້. ແຕ່ຊິແມ່ນມັນຖືກລະບົບໄຟຢູ່ນີ້ ຕາມເບິ່ງ. ແມ່ນ ມີໝ່ອງນີ້. ນີ້ມັນຝົນບໍ່ຕົກແຮງປານໃດພີ່ນ້ອງ. ແມ່ນ. ມື້ໃດຝົນຕົກແຮງນີ້ມັນຊິ ເວລາເຮົາຂຶ້ນນີ້ ມັນຕົກໃສ່ລອງເທົ້າ ໃສ່ ຢອດ ຢອດປົກໆໆລົງເລີຍແຫຼະພີ່ນ້ອງເນາະ ຍ້ອຍສະໆລົງເລີຍ. ແຖວນີ້ນີ້ຊື້ນເບິດ. ເປີດເບິ່ງກໍປຽກຍັງເນົ່າຢູ່ ປຽກ ປຽກຊື້ນ ປຽກໝົດເລີຍພີ່ນ້ອງ. ກັບມັນບໍ່ແມ່ນແຕ່ຂ້າງດຽວນີ້ເດ້ ຂ້າງພີ້ນຳ ຂ້າງຕົວບ່າວຈັນນີ້ກໍບ່ອນດຽວກັນ. ຫາກໂຕນີ້ຊິບໍ່ແຮງຊ່ຳໂຕນັ້ນ ແຕ່ວ່າໂຕນີ້ອັນ ກໍເລີຍເຮັດໃຫ້ລະບົບໄຟກໍລວນ ຕາຫຼັງກໍຢູ່ບໍ່ຢູ່ກໍເປີດເອງພີ່ນ້ອງເອີຍ. ແລ້ວກໍເຮົາເປີດແອນີ້ ທຳອິດນີ້ເຢັນຢູ່ ພໍປະມານຈັກ 10 ນາທີນີ້ອາຍຮ້ອນອອກມາ ແລ້ວກໍເລີຍ ຢ້ານມັນເປັນໄປແນວອື່ນ ບ່າວຈັນກໍເລີຍປິດໄວ້ເລີຍ ຕົວນີ້ກໍ ຮ້ອນແບບວ່າມີອາຍເຄື່ອງຈັກເຂົ້າມາ. ແມ່ນ. ຄືເຮົາຢູ່ໃນ ຈັກນ້ຳມັນຊິເຂົ້າໝ່ອງໃດເນາະ. ໂອ້ ຜູ້ເພິ່ນມີຄວາມຮູ້ພີ່ນ້ອງ. ທາງບ່າວຈັນກໍບໍ່ກ້າໃຫ້ທາງຮ້ານເດັກຮ້ານນ້ອຍເພິ່ນເຮັດເນາະ ເພາະວ່າຢ້ານມັນຜິດທາງສູນເພິ່ນຫັ້ນນະ ຕ້ອງໃຫ້ເມືອໃຫ້ສູນເພິ່ນເບິ່ງແຫຼະ. ໂອ້ຍ ພີ່ນ້ອງເອີຍເນາະ ຊື້ລົດໃໝ່ກໍຄືວ່າບໍ່ໂຊກບໍ່ໝານຄືໝູ່ແທ້ອັນນີ້ເນາະ. ນີ້ແຫຼະເພິ່ນວ່າ ພີ່ນ້ອງເອີຍ ໂຊກໃຜໝານມັນເນາະ. ຊື້ໃນສູນແຕ່ເກົ່າມັນກໍຄົງຊິແໜ້ນຊິໜາ ຊິໝັ້ນຊິຍືນກວ່ານີ້ເນາະ. ອັນນີ້ກໍວ່າຮຸຫົວເນາະ. ເອົ້າ ພີ່ນ້ອງເອີຍ ອັນນີ້ແຫຼະເພິ່ນວ່າບໍ່ມີອີ່ຫຍັງແນ່ນອນໃນໂລກນີ້ເນາະ ອີ່ຫຍັງມັນກໍເປັນໄປໄດ້. ຊື້ແພງສ່ຳໃດມັນກໍເພຄືເກົ່າ ພີ່ນ້ອງເອີຍເນາະ. ເອົ້າ ມັນກໍຄືຊິເປັນບຸນວາສະໜາຂອງບ່າວຈັນເນາະ ພີ່ນ້ອງເນາະ. ຖືວ່າເປັນເວນເປັນກຳຂອງຜູ້ຂ້າເອງ ພີ່ນ້ອງເອີຍ. ກະເອົາ ຊິຫາແປງເບິ່ງກ່ອນ ຊິຂີ່ຫຼາຍກໍບໍ່ໄດ້ ຊິໄປໃສໄກກໍບໍ່ໄດ້ ຢ້ານເພິ່ນລະບົບ ຢ້ານມັນໄໝ້ມັນຫຍັງຫັ້ນນະເນາະ. ດຽວເຮົາຊິເກັບການເກັບງານມື້ແລງນີ້ ມື້ອື່ນນະ ເຮົາກໍຊິພາກັນກັບເດີພີ່ນ້ອງເດີເນາະ. ເອົາ ກ່ອນອື່ນເດີ ທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນເບິດສູ່ຜູ້ສູ່ຄົນເນາະ. ໂອ້ ຄຽດແລ້ວພີ່ນ້ອງເອີຍເນາະ. ຖ້າຝົນບໍ່ຕົກນີ້ໄຄຢູ່ເນາະ ເປີດແວ່ນ ອັນນີ້ເປີດແວ່ນຝົນເຂົ້າ. ແມ່ນ ເປີດແວ່ນຝົນເຂົ້ານັ້ນ. ອັນນີ້ອັນນັ້ນລືມປິດອີກເດ້ນີ້ ອ້າກຶປຶງກຶປຶງມາ. ອັນນີ້ກໍຢ້ານເຂົາ ຢ້ານຄົນເວົ້າຢູ່ນີ້ພີ່ນ້ອງເອີຍ. ໂອ້ຍ ແລ່ນລົດໃໝ່ ຢ້ານແຕ່ບໍ່ຮູ້ໜ້າບໍ່ ເປີດໂຊອັນກະຈົກ. ບໍ່ແມ່ນເດ້ພີ່ນ້ອງເອີຍເນາະ. ອັນນີ້ມັນຮ້ອນເນາະ ຈຳເປັນຕ້ອງໄດ້ເປີດ ເພາະວ່າເປີດແອບໍ່ໄດ້. ໂອ້ຍເນາະ ເອົາ ໂອເຄພີ່ນ້ອງເອີຍ. ເບິ່ງຢູ່ ເບິ່ງກ່ອນ ເບິ່ງກ່ອນ. ເຮົາປິດເຄື່ອງຈັກແລ້ວ ປິດເຄື່ອງຍົນແລ້ວ ແຕ່ວ່າຕານີ້ແດງ ໄດ້ເຊົາແລ້ວເນາະ. ເຊົາແລ້ວ. ຊິແມ່ນ ອັນນີ້ແມ່ນນ້ຳມັນເລີ່ມແຫ້ງແລ້ວ ໄຟມັນເລີ່ມອັນນັ້ນນະ ຕາມເບິ່ງ ເພາະວ່າສາຍນ້ຳມັນເຂົ້າແລ້ວ ມັນຊິເຮັດໃຫ້ລະບົບໄຟມັນຊັອດ ຕາມເບິ່ງເນາະ ໄຟຊັອດ. ກະ ໂອ້ຍ ຊ່າງວ່າເປັນແທ້ເດ້ພີ່ນ້ອງເອີຍເນາະ. ຈັກຊິເຂົ້າໝ່ອງໃດ ນ້ຳກໍໄດ້ ຈັກມັນຊິເຂົ້າທາງໃດເນາະ. ມັນມີຮູ ມີປ່ອງ ມີຮູຮົ່ວບໍ່ພີ່ນ້ອງ? ບໍ່ວ່າມັນຊິເຂົ້າທາງພື້ນ. ໃໝ່ເນາະ ລົດໃໝ່ ຕົວເກົ່າຍັງວ່າພໍສົງໄສຢູ່ ໃໝ່ໆເລີຍພີ່ນ້ອງ. ຮອດທີ່ຊົມຈັກ ເຈີແລ້ວພີ່ນ້ອງເອີຍເນາະ. ທາງບ່າວຈັນງານໜັກ ແຕ່ທາງເຂົ້າມາກໍຍາກໆຊ້ຳເນາະ ຂີ້ຕົມຂີ້ພົງ ຄ່ອຍໄປ ໄປໄກບໍ່ໄດ້ພີ່ນ້ອງເອີຍ ມີແຕ່ວົນວຽນຢູ່ແຖວໝູ່ໃກ້ນີ້ເນາະ. ຈັ່ງໃດກໍຕິດຕາມເບິ່ງ ມື້ນີ້ ວ້າໂທ້ ງຽບເນາະ. ຊ່າງເພິ່ນບໍ່ມານັ້ນບໍ່ມື້ນີ້ເນາະ? ມາ ບ່າວບຸນມາ ເພິ່ນແລ້ວລະເດ້ ແລ້ວແຫຼະ ມີແຕ່ມາ ບໍ່ມາຮັບເງິນບໍ່ຫັ້ນນະ? ສະບາຍດີພີ່ນ້ອງ. ເຈົ້າຈ່າຍເພິ່ນແລ້ວບໍ່? ຍັງນະ ມື້ອື່ນພຸ້ນແຫຼະ ຂາກັບພຸ້ນແຫຼະ. ຜູ້ ຊິມາແວ່ເພິ່ນ ຍັງຊັ້ນອັນນັ້ນ. ໂອ້ ຕູ້ແມ່ເພິ່ນແບກໄປສັງເດ້ມາອັນນັ້ນພີ່ນ້ອງເອີຍ. ໂຕກະໂຕກ ກະລົງເຂົ້າ. ໂອ້ຍ ແມ່ເພິ່ນເອີ້ນຫຍັງແມ່? ອັນນີ້ບ້ານເຈົ້າເອີ້ນຫຍັງ? ອັນນີ້ກະເຂົ້າຜັດ ອັນນັ້ນເຂົ້າສານຫັ້ນ. ຊື່ມັນຫັ້ນນະ ຊື່ອັນນີ້ນະ ຊື່ອັນນີ້ຕະວິງ ຕະວິງ. ໂດຍ ຕະວິງ ຫຼືວ່າກະດົ້ງ ບ້ານເຮົາເອີ້ນເນາະ. ກະດົ້ງ. ໂອ້ ເຈົ້າ ອັນຊື່ເພິ່ນບໍ່? ອັນນີ້ດອກ ເຮົາເວົ້າຫັ້ນ. ບໍ່ ເພິ່ນນັ້ນໄປຜັດເຂົ້າຫັ້ນ. ໂອ້ ເພິ່ນໄປຜັດເຂົ້າ. ໂດຍ ໂອ້ ໂອເຄ ໂອເຄ ພີ່ນ້ອງເອີຍເນາະ. ກະວິງບໍ່ ອີຫຍັງ? ກະວິງ ກະວິງ ດອກ. ໂອເຄ ເອົາເນາະ. ໂອ້ຍ ໄປພີ່ນ້ອງເອີຍ ເປື້ອນຊ້ຳ ລະວັງເລີຍເນາະ. ເອີຍ ຝົນຕົກນີ້ເດີຍ. ເບິ່ງນ້ຳກໍຂຶ້ນ ເນາະ ນ້ຳເຊຂຶ້ນພີ່ນ້ອງ. ນ້ຳ ເພາະວ່າເຫັນຜ່ານມານຳທາງອັນຂົວເຊ ອັນນີ້ນີ້ ປາໂທ້ ນ້ຳເນາະ ຂຶ້ນຄັກອີ່ຫຼີນ້ຳ. ໂອ້ ສຳເລັດຮຽບຮ້ອຍເດີພີ່ນ້ອງເດີເນາະ. ທາງບ້ານນ້ອງເພິ່ນເນາະ ແລ້ວອ່ອງຕ່ອງ ມີປະຕູປະຕ່າງຮຽບຮ້ອຍ ອັດຕໍ່ມອມເນາະ. ສະບາຍດີມື້ນີ້. ໂອ້ຍ ພີ່ນ້ອງເອີຍເນາະ ຄືງຽບຄືເຫງົາແທ້ມື້ນີ້ບ້ານເຈົ້າ. ຮະ? ຊ່າງເຂົາເຮັດແລ້ວ ແລ້ວເຂົາກໍໄປເຮັດຫ້ອງນ້ຳ. ເນາະ ພີ່ນ້ອງເນາະ. ໝູ່ຄູ່ກໍບໍ່ເຫັນມື້ນີ້ ມິດຊ້ອຍມ້ອຍ ພີ່ນ້ອງເອີຍເນາະ. ມີແຕ່ເພິ່ນສອງຄົນ ບ້າເນາະ ມີສຽງເພງສຽງລຳເດີ ນ້ອງບຸດເພິ່ນບາດນີ້. ເນາະ ເປັນຈັ່ງໃດ ເປັນຈັ່ງໃດ ຫຼິ້ນໂທລະສັບມ່ວນບໍ່? ມ່ວນ. ມີຜູ້ບ່າວທັກມາແລ້ວບໍ່? ຍັງບໍ່ທັນໄດ້ເຮັດບໍ່ ອັນນ່າ ເຟສເບີ? ເຮັດແລ້ວ. ຕັ້ງຊື່ເຟສແນວໃດນີ້? ອັງກິດ ພາສາອັງກິດ. ພາສາອັງກິດ? ໂດຍ. ປາໂທ້ ພີ່ນ້ອງ ຂະໜາດລາວບໍ່ໄດ້ຮຽນເດ້ນີ້ ພາສາອັງກິດຜູ້ໃດລາວເຮັດເນາະ. ບໍ່ ຊື່ນີ້ໃດກໍພາສາອັງກິດຫະ? ບໍ່ຮູ້. ເອົ້າ ຈັ່ງວ່າຮະ ຕັ້ງພາສາອັງກິດແບບວ່າບໍ່ຮູ້. ໃສ່ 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 ເບິ່ງ ປ່ຽນຄືກັນ ປ່ຽນເປັນພາສາອັງກິດຄືກັນ. ປ່ຽນແລ້ວຈາກສະຖອນ ກໍລະກະ. ອັນປ່ຽນແລ້ວບໍ່ເຈົ້າກໍໄດ້? ປ່ຽນແລ້ວ. ໂອ້ ເພິ່ນ ພາສາອັງກິດແປວ່າ ແພວາ ແພວາ ແພວາ. ແມ່ນ. ພິມໄປໂລດເດີ ແພວາ. ຊື່ນ້ອງແພວາເນາະ ພາສາອັງກິດ. ຜູ້ນີ້ແນວໃດໂຕນີ້ຂອງເຈົ້າ? ພາສາ ເບິ່ງ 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 ອັນອ້າຍເບິ່ງຢູ່ ເອົາມາໃຫ້ເບິ່ງ. ມັນຄືອີ່ຫຍັງ? ຫ້ວຍ ພາສາຫວຽດຕົວະຊະ ອັນນີ້ພີ່ນ້ອງເອີຍເນາະ ພາສາຫວຽດ. ອ່ານນີ້ໄດ້ບາດນີ້ ກຸນເນາະ. ເປັນ ຖ້າວ່າຈັນອ່ານພາສາອັງກິດນີ້ຊື່ໂຊກຸນ ແມ່ນບໍ່? ຖ້າຊິແມ່ນນະວ່າ ພີ່ນ້ອງເອີຍເນາະ ໂຊກຸນ ໂຊກັນນີ້ແຫຼະ. ບໍ່ແມ່ນ. ບໍ່ແມ່ນບໍ່? ອ່ານວ່າຈັ່ງໃດ? ບຸນມີ. ຮະ? ບໍ່ແມ່ນເນາະ. ບໍ່ຮູ້ນຳແຫຼະ. ຈັກວ່າເພິ່ນເອົາອັນນັ້ນ ຕັ້ງອັນນັ້ນນະ ເອົາ ພາສາຫວຽດ ເອົາພາສາຫວຽດ. ໂດຍ ໂດຍ ເອົາ ບໍ່ເປັນຫຍັງເນາະ ເພິ່ນຕັ້ງເປັນພາສາຫວຽດຊື່ໆ ພີ່ນ້ອງເອີຍເນາະ. ກະແນວໃດກໍໄດ້ເນາະ ຂໍໃຫ້ເຈົ້າມີດິນກໍພໍວ່າຊັ້ນຊະ ພີ່ນ້ອງເອີຍ. ແຕ່ຂອງເຈົ້າກໍປ່ຽນແລ້ວເນາະ. ໂດຍ. ເປັນພາສາອັງກິດບາດນີ້ເດີ. ຄຳຊິພິມມາຫານ້ອງເພິ່ນບາດນີ້ ພາສາອັງກິດເດີພີ່ນ້ອງເດີເນາະ. ເນາະ ຊື່ແພວາ ນ້ອງແພວາ ໂອເຄ. ໃສ່ພາເລາະເບິ່ງແດ່ເຮືອນເຈົ້າເນາະ ເກັບອັບເດດເບິ່ງຢູ່ຫັ້ນພີ່ນ້ອງເອີຍເນາະ. ໃສ ລ່າສຸດພີ່ນ້ອງ ໂອ້ ຈັກຝົນຕົກເນາະ ປຽກເປື້ອນ. ໂອ້ ໂຕ ໂອ້ ໂຢ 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 ປຶບ ຫາຍຄຽດແທ້ນີ້ເນາະ. ໂອ້ ເພິ່ນຕອກອັນນີ້ແປ້ນຫຍັງຮຽບຮ້ອຍແລ້ວ. ມີປະຕູອັດໄວ້ອີກບໍ່ນີ້? ໂດຍ. ໂອ້ ເພິ່ນມີປະຕູອັດຢູ່ນີ້ອີກ ພີ່ນ້ອງເອີຍ ເພິ່ນເຮັດໃຫ້ຄັກແນ່ເນາະ. ໂອ້ຍ ຄັກອັນນີ້ເນາະ ງາມ. ໄປ ເລາະໄປພຸ້ນແຫຼະ. ຍັງແຕ່ອັນນີ້ພີ່ນ້ອງ ຍັງແຕ່ຊານເພິ່ນນີ້ເນາະ ໝ່ອງລ້າງຖ້ວຍລ້າງບ່ວງນີ້ ຍັງຢາກອັນເປື້ອນໆແດ່. ໂອ້ ໂອ້ ປຶບ ປຶບ ປຶບ. ໄກ່ປ່ອຍແລ້ວ. ປ່ອຍແລ້ວ ຮຽບຮ້ອຍ ບາດນີ້ແລ້ວກັນ ບໍ່ເຫັນຈັກໂຕ. ບາດນີ້ແຫຼະພີ່ນ້ອງ ເພິ່ນຊິຮ້ອງຫາໄກ່ຄືກະຕຶກເນາະ. ເຈົ້າເອີ້ນໄກ່ບ້ານເຈົ້າເອີ້ນແນວໃດ? ລວຍ. ຕົວ ແບບເອີ້ນເພິ່ນມາກິນເຂົ້ານີ້ ເຈົ້າເອີ້ນແນວໃດ? ແບບເອີ້ນໃຫ້ເພິ່ນມານີ້ນະ. ເອົາ ຢາກຮູ້ເລີຍນີ້ ຢາກຖາມ ຖາມດີໆເດ້ນີ້. ຈະເອີ້ນແບບໃດ? ຮະ? ພາສານ້ອງຫັ້ນນະ. ແມ່ນ ຊຸມເຈົ້າເອີ້ນເວລາຊຸມເຈົ້າເອີ້ນໃຫ້ໄກ່ມັນມານີ້ ເອີ້ນແນວໃດ? ເອີ້ນໄກ່ມາ. ເອົາ ແບບຄືບ້ານຊຸມຂ້ອຍເອີ້ນນີ້ ກຸກ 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 ຊີ້. ໂອ້ຍ ກໍຄືກັນ. ຄືກັນບໍ່? ແມ່ນ. ກໍຄືກັນ ກໍຄືກັນແຫຼະເນາະ. ໂອ້ ກໍຢ້ານວ່າແບບວ່າ ຢ້ານຊຸມເຈົ້າມີແບບ ມີຄຳແບບຕ່າງກັນຫັ້ນນະ. ບໍ່ ບໍ່ຄືກັນເນາະ. ແມ່ນ. ໂອເຄ ໂອເຄ ຮູ້ເລື່ອງ. ອັນນີ້ພີ່ນ້ອງເນາະ ເບິ່ງອັບເດດເບິ່ງລ່າສຸດ. ໂອ້ ແລ້ວບໍ່ແລ້ວອັນນີ້. ຕ່າງແຕ່ບໍ່ໄດ້ຍ້ອມສີເນາະ ບໍ່ເປັນຫຍັງ ໂຕນີ້ອັນ ເພິ່ນກົບໄມ້ໃໝ່ໃຫ້ຢູ່ພີ່ນ້ອງເອີຍ. ນີ້ເປັນ ໂອ້ ແໜ້ນໜາບາດນີ້ເນາະ. ເວົ້າງ່າຍໆ ນອນຢູ່ນີ້ກໍໄດ້ເນາະ ແມ່ນບໍ່? ຖ້າເຮືອນທາງໃນມັນເຕັມ ມີຜູ້ໜຶ່ງກາງມຸ້ງປູເສື່ອນອນຢູ່ນີ້ກໍໄດ້ ແມ່ນບໍ່? ນອນເຝົ້າກອງໄຟກໍໄດ້. ງາມ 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 ງາມຄັກຫຼາຍເນາະ ບ້ານເຈົ້າບາດນີ້ພີ່ນ້ອງເອີຍ. ນ້ຳຂຶ້ນບໍ່? ໂດຍ. ຄືວ່າເຫັນ ປໍ ຜູ້ຂຶ້ນຮອດພຸ້ນພີ່ນ້ອງ ນ້ຳເນາະ. ນ້ຳຂຶ້ນກວ່າມື້ເຮົາໄປສອນນັ້ນອີກ ກັບບ່າວບຸນນະ. ນ້ຳມັນຂຶ້ນແຮງ. ແມ່ນບໍ່? ແມ່ນ. ປາໂທ້ເນາະ ພໍຕາຢ້ານແທ້ນີ້ພີ່ນ້ອງເອີຍ. ຄືວ່າຝົນບໍ່ໄດ້ຕົກປານໃດທາງນີ້ ຊິແມ່ນມັນແຮງຢູ່ທາງພຸ້ນເນາະ ແຮງຢູ່ທາງອັນວ່າ ທາງຫວຽດ ທາງຫວຽດພຸ້ນເນາະ. ເອົາຊະພີ່ນ້ອງເອີຍ ເບິ່ງຊົມທາງນອກແລ້ວ ຢາກ ຂຶ້ນເບິ່ງທາງໃນເທິງໆແດ່ເດ້ ບັດນີ້ພີ່ນ້ອງເອີຍເນາະ ເມື່ອເພິ່ນແປເພິ່ນແປງ ເພິ່ນກົດເພິ່ນກວາດແລ້ວ ມັນເປັນຈັ່ງໃດເນາະ ເນາະ. ຂໍອະນຸຍາດເດີ. ອ້າວ ໄປເນາະ ລອງເບິ່ງອັນກ່ອນພີ່ນ້ອງ. ປຶບ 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 ປັບ ໂອ້ຍ ນີ້ແຫຼະຂັ້ນຕອນຕໍ່ໄປ ພວກເຮົາກໍຊິເຮັດບັນດົງບັນໄດໃຫ້ເພິ່ນເນາະ ກັບມຸງລ້າງຖ້ວຍລ້າງບ່ວງຫັ້ນ ໃຫ້ມັນແໜ້ນໜາ ກໍຖືວ່າສົມບູນແບບເຮືອນຫຼັງນີ້ເນາະ. ບາດນີ້ ປຶບ ໂອ້ ຍັງຈະຂຶ້ນຍາກຢູ່ ຢ້ານພະລາດລົງກໍພໍແຮງ. ປຶບ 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 ເນາະ ສົມມຸດວ່າ ນີ້ເດີເນາະ ສົມມຸດວ່າ ນີ້ເນາະ ຂຶ້ນມາປຸບນີ້ ຕ້ອງພໍ້ກັບປະຕູເນາະ. ກ່ອນຊິເຂົ້າຫານ້ອງເພິ່ນຕ້ອງເຄາະກ່ອນແດ່ບາດນີ້ນະ. ປຶບ ເຂົ້າມາ ແອດເຂົ້າມາພີ້ເນາະ. ແປແປນນ້ອງເພິ່ນປັດກວາດຮຽບຮ້ອຍເນາະ. ເມື່ອຄືນນີ້ກໍນອນຢູ່ນີ້ຮຽບຮ້ອຍ. ໂດຍ. ແປນຄັກບາດນີ້ ແໜ້ນໜາ ມືດແທ້ເຮີ້ຍບາດນີ້ເນາະ. ໃນລຳກ້ອງຂ້ອຍບໍ່? ບໍ່ແມ່ນ. ນີ້ເນາະ. ອໍ ໂອເຄ. ບໍ່ມີຫ້ອງບໍ່ເປັນຫຍັງເນາະ. ໂດຍ. ໄດ້ຢູ່ດອກ. ອັນເອົາອີ່ຫຍັງກັ້ນເອົາ. ນີ້ເດ້ ຊື້ອັນຕູ້ເສື້ອຜ້າແບບນີ້ໃຫຍ່ໆ ມາຂັງຢູ່ນີ້ ກາງຢູ່ນີ້ ຈຸມເຈົ້າຫ້ອງນອນນີ້ເນາະ. ໃສສະວ່ານ້ອງຊິມາ ມາຮອດໃສລະ? ວ່າຊິ ມາມື້ວານນີ້ ແຕ່ວ່າລົດເຕັມ ກໍເລີຍມາມື້ນີ້. ອໍ ມື້ອື່ນພຸ້ນຮອດບາດນີ້. ແມ່ນ. ໄດ້ ບໍ່ໄດ້ເຫັນກັນແລ້ວສາວເຮົາເນາະ. ມື້ອື່ນອ້າຍຊິຂັບເດ້ບາດນີ້ເດີ. ຊິມາຫາສ້ອມລົດກ່ອນ. ເອົ້າ ວ່າລົດ ມື້ອື່ນນ້ອງກໍມາຮອດຕອນເຊົ້າເດ້ ປະມານ ທັນຢູ່ຊັ້ນເນາະ. ຄັນວ່າບໍ່ເລີຍທ່ຽງ ຖ້າວ່າໄດ້ຂຶ້ນລົດຕອນແລງນີ້ ມື້ອື່ນຕອນເຊົ້າ 7 ໂມງກໍຮອດ. ເນາະ ໂອເຄ ຄືຊິໄດ້ພົບໄດ້ເຫັນຢູ່ຊັ້ນເນາະພີ່ນ້ອງ ເພາະວ່າບ່າວຈັນກໍຊິເດີນທາງປະມານຊ່ວງບ່າຍເນາະ ຕອນບ່າຍ. ຄືຊິບໍ່ມີແນວຝາກໃຫ້ສະຫາຍແລ້ວ. ໂອ້ ບໍ່ເປັນຫຍັງເດີ ບໍ່ເປັນຫຍັງ. ນຳກໍຄິດວ່າຊິໄປຫາຝາກເພິ່ນນຳ ເພິ່ນໜໍ່ໄມ້ກໍຊິເບິດແລ້ວ. ໄປຫາ ແມ່ນແຫຼະ ມັນຍາມນີ້ມັນຕົ້ນເດືອນປາຍໜາວແລ້ວພີ່ນ້ອງເອີຍເນາະ. ມັນກໍຄືຊິບໍ່ມີແລ້ວລະ ອັນໜໍ່ມົງໜໍ່ໄມ້ຫັ້ນນະເນາະ ກໍບໍ່ເປັນຫຍັງ. ວ່າຊິໄປຫາຝາກ ແຕ່ວ່ານ້ຳມັນຂຶ້ນກໍເລີຍໄປບໍ່ໄດ້. ຢ່າໄປໄດ້ພີ່ນ້ອງ ລຸຍນ້ຳລຸຍໃນອັນຕະລາຍເດ້ເນາະ. ເຮັດເຮືອນເຮັດຊານໃຫ້ແລ້ວແຫຼະ ເພາະວ່າມີຕົກນ້ຳຕົກໃນ ໂອ້ຍ ມັນບໍ່ໄດ້ເດ້ໂຕນັ້ນເດີ ບໍ່ເອົາເນາະ. ບໍ່ເປັນຫຍັງດອກ ຂອງຝາກຂອງຕ້ອນນັ້ນເນາະ ກະເຈົ້າໃຫ້ຫຼາຍແລ້ວ. ກະຄືຊິມີຂ່າວດີຢູ່ມື້ນີ້ເນາະ ງົບອັນໃນການເຈາະນົງເຈາະນ້ຳຄືຊິຄົບແລ້ວເນາະ. ມາຮອບໜ້າເດີ ແຕ່ວ່າຮອບນີ້ຄືຊິເຈາະໃຫ້ບໍ່ທົ່ງບໍ່ທັນເນາະ. ເພາະວ່າທາງພໍ່ບຸນທົງເພິ່ນຄືເກົ່າຫັ້ນແຫຼະເນາະ ເພິ່ນສົມທົບເພີ່ມອີກ ຢາກໃຫ້ນ້ອງມີນ້ຳເພິ່ນວ່າເນາະ. ຄືຊິສົມບູນເບິດແລ້ວບາດນີ້ເຮືອນເຈົ້າເນາະ ຂາດແຕ່ຄູ່ຄອງເນາະບາດນີ້ເນາະ. ບໍ່ຟ້າວໂຕນັ້ນເນາະ. ໂດຍ. ມີປະສົບການນີ້ເດ້ພີ່ນ້ອງເອີຍເນາະ. ກະຊິຮັກໃຜຄຸຍໃຜກະເບິ່ງໃຈກັນໃຫ້ດີໆສາກ່ອນເດີເນາະ. ໂດຍ. ຂໍໃຫ້ເພິ່ນຮັກເພິ່ນຮັບໂຕເຮົາ. ເອົາມາເບິ່ງລາຍລະອຽດກ່ອນເນາະ. ໄປທາງນັ້ນເບິ່ງບາດນີ້ ແມ່ເພິ່ນຄ້າງອີ່ຫຍັງເນາະ ອັນນີ້ໄວ້ໝໍ້ຄ້າງຈໍລໍຢູ່ພີ່ນ້ອງເອີຍ. ເພິ່ນໜຶ້ງອີ່ຫຍັງນີ້? ໝົກໜໍ່ໄມ້ ນ້ອງໝົກໜໍ່ໄມ້ແຕ່ມື້ເຊົ້ານີ້ ໜໍ່ໄມ້ອ້າຍຊື້ແຕ່ມື້ວານນີ້. ໂອ້ ມື້ວານນີ້ນະ. ໂດຍ ມື້ວານນີ້ບໍ່ໄດ້ເຮັດເລີຍ ກໍເລີຍເຮັດມື້ເຊົ້ານີ້. ນີ້ເຂົ້ານ້ຳຊາມປາ ອັນນີ້ກໍບໍ່ໄດ້ຮົ່ວບໍ່? ຍັງແຕ່ໂຕນີ້ເດ້ເນາະ. ໄດ້ຢູ່ດອກ. ມີອັດສອງຊັ້ນເດີ ລະບົບລັອກເພິ່ນຂອງເພິ່ນພີ່ນ້ອງເອີຍເນາະ. ຖ້າຊິມາຄົບນ້ອງເພິ່ນນີ້ ຄືຕ້ອງມີລະບົບເປີດອັນປະຕູສອງຊັ້ນພຸ້ນເດ້ເນາະ. ຕ້ອງເປີດໂຕທາງນອກ ແລ້ວກໍຕ້ອງເປີດໂຕທາງໃນອີກເດ້. ເອົາດີໆເດ້ນີ້ເນາະ. ນີ້ ໂອ້ ຄິດວ່າເພິ່ນບໍ່ໄດ້ເຮັດເດ້ນີ້ພີ່ນ້ອງເອີຍ ເພິ່ນເຮັດໂຕນີ້ໃຫ້ນຳເນາະນີ້. ປຶບເຂົ້າມານີ້ແລ້ວ ກະຍັງໂຕນັ້ນອີກບາດນີ້ເນາະ. ໃຜຊິມາປຸ້ນເຮືອນນ້ອງເພິ່ນຕ້ອງ ໂອ້ ລະດັບແບບວ່າມືອາຊີບເຕີບແລ້ວພີ່ນ້ອງເອີຍ. ປູໆປາໆນີ້ປຸ້ນເຮືອນນ້ອງເພິ່ນບໍ່ໄດ້ດອກເນາະ. ເອົາ ດີໃຈນຳເນາະນ້ອງເນາະ. ເອົາ ຊ່າງເພິ່ນ ບ່າວບຸນເພິ່ນເອົາເງິນ ກົດເງິນມານຳຢູ່ບໍ່ມື້ນີ້ພີ່ນ້ອງເອີຍເນາະ. ເພິ່ນຄືຊິຈ່າຍເງິນໃຫ້ຊ່າງນຳມື້ນີ້ເນາະ. ດຽວໂຕນີ້ຈັ່ງວ່າກັນອີກ ດຽວຄືຊິເປັນຮອບໜ້າເດີ ຊານ. ໂດຍ. ລະມັດລະວັງ ຢ້ານພະລາດ ຢ້ານຕົກ ຢ້ານລົ້ມກ່ອນເນາະ. ຍັງນີ້ຢູ່ພີ່ນ້ອງເອີຍ. ເອົ້າ ໄປຊະ ໂອເຄເນາະ ດີໃຈນຳເດີເນາະ. ໂດຍ. ງົບນ້ຳກໍຄືຊິພຽງຊິພໍ ງົບເຮັດບັນດົງບັນໄດກໍຄືຊິຊົງຊິໄດ້ເນາະ. ດຽວຄ່ອຍເປັນຄ່ອຍໄປລະກັນ. ຜູ້ໃດມາຫາແດ່ມື້ນີ້? ມີບ່າວລາວ. ມີແຕ່ບ່າວລາວ. ໂດຍ. ໂອ້ ບ່າວລາວຄົນດຽວບໍ່ມື້ນີ້? ໂດຍ. ໂອ້ຍ ກໍທາງມັນກໍຍາກກະລໍເນາະ ຜູ້ໃດເດ້ທີ່ເຂົ້າມາ ໝຸ່ນເຂົ້າມາ ລົດຂ້ອຍຈົນເພ ໄປໂທດເອົາເຈົ້າບາດນີ້ ນ້ຳຖ້ວມ ອັນຈັກນ້ຳມັນເຂົ້າ ອັນຈັກມັນເຂົ້າໝ່ອງໃດພີ່ນ້ອງເນາະ ນ້ຳຮົ່ວເຂົ້າ ແລ້ວກະລະບົບໄຟຊັອດເລີຍ ກໍເລີຍແອບໍ່ມີບາດນີ້ເນາະ ນັ່ງເຫື່ອໄຫຼໄຄຍ້ອຍມາມື້ກີ້ນີ້ ກັບບ່າວບຸນເນາະ. ມື້ອື່ນຊິເມືອແປງລົດອີກແລ້ວພີ່ນ້ອງເອີຍ ຮອບໜ້າພຸ້ນແຫຼະຊິມາພໍ້ກັນໃໝ່ເດີເນາະ. ອ້າວ ດຽວຫານັ່ງເບິ່ງວິວເບິ່ງຫຍັງກ່ອນພີ່ນ້ອງເອີຍເນາະ ໃຫ້ບ່າວບຸນເພິ່ນອັນນັ້ນກ່ອນ ດຽວຊິມາໃໝ່ອີກເດີ. ໂດຍ. ຊິເຂົ້າໄປຫານ້ອງກິໂຕຍກ່ອນ ຈັກຊິໃຫ້ເຈົ້າ ຫຼືວ່າຊິໃຫ້ນ້ອງອັນບຸດເພິ່ນພາໄປກໍໄດ້ເນາະ ເພາະວ່າມີອັນຊ່ອຍເພິ່ນໜ້ອຍໜຶ່ງ ຂອງກິນເລັກໆນ້ອຍໆ. ໂດຍ. ຄືວ່ານ້ອງກິໂຕຍກັບມາແລ້ວບໍ່? ຮະ? ເຫຼືອແຕ່ນ້ອງລາວ ນ້ອງພອນໄຊ. ໂອເຄ ໂອເຄ ໄດ້ ໄດ້ຊະເນາະ. ເອົ້າ ມື້ນີ້ຝົນກໍມາແຫຼະເນາະ ເບິດເວລາ ເອົ້າ ໄປກ່ອນຊະນ້ອງ. ໂດຍ ສະບາຍດີ. ບໍ່ມີຫຍັງມາຝາກມື້ນີ້. ບໍ່ເປັນຫຍັງ. ເນາະ ມີແຕ່ຊິມາຂໍຫາຂໍກິນຊື່ໆມື້ນີ້ພີ່ນ້ອງ ບໍ່ມີແນວມາຝາກເດີ. ກິນແລ້ວສີມືນ້ອງມື້ນີ້. ຫາສີມືເຈົ້າບໍ່? ແມ່ນ. ເອົາ ເນາະ ເບິ່ງ ລອງເບິ່ງຄຳສີມືເພິ່ນນີ້ ບໍ່ຢາກປານໃດນະພີ່ນ້ອງ ຂ້ອຍວ່າເນາະ ຄຳສີມືແມ່ໂອເຄຢູ່. ເນາະ ຟ້າຝົນກໍມາຢູ່ແລ້ວພີ່ນ້ອງເອີຍ ຈັ່ງໃດບາດນີ້ເນາະ ເປີດແອລົດກໍບໍ່ໄດ້ ຮ້ອນບູໆ ພີ່ນ້ອງເອີຍເນາະ ຊິເປີດປະຕູຮັບອາກາດກໍບໍ່ໄດ້ ບາດນີ້ຝົນຕົກເນາະ ນ້ຳຍ້ອຍເຂົ້າລະບົບ ຟືນລະບົບໄຟ ໂອ້ ພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະ ກໍຢູ່ໃນວົງຮັບປະກັນຂອງສູນເພິ່ນຢູ່ພີ່ນ້ອງ ແຕ່ວ່າກໍຈັກເພິ່ນກໍຊິຮັບຜິດຊອບແບບໃດແຫຼະເນາະ. ຖ້າມັນເປັນແບບຊີ້ລະ ພວກເຮົາກໍຄືປົງແປງ ກໍມັນກໍຢ້ານວ່າມັນຊົງຊິບໍ່ແໜ້ນໜາຄືເກົ່າຫັ້ນແຫຼະ ວ່າຊັ້ນຊະເນາະ. ຖ້າເປັນໄປໄດ້ກໍ ຫ້ວຍເນາະ ຢາກປ່ຽນຮອດຄັນໃໝ່ຄັນຫຍັງພຸ້ນແຫຼະພີ່ນ້ອງເອີຍ ເພາະວ່າມັນເນາະ ມັນກໍຈັກຊິວ່າຈັ່ງໃດພີ່ນ້ອງເນາະ ເສຍແບບວ່າຄວາມຮູ້ສຶກແບບວ່າເຮົາຄາດຫວັງວ່າຂີ່ລົດໃໝ່ມັນຕ້ອງດີ ຕ້ອງທົນນະເນາະ ລົດປ້າຍແດງຫັ້ນນະເນາະ ພີ່ນ້ອງ. ແລ້ວກໍອັນນີ້ ໂອ້ຍ ຈັກຊິວ່າຈັ່ງໃດບາດນີ້ເນາະ ຄຽດແລ້ວພີ່ນ້ອງເອີຍເນາະ. ເອົ້າ ຈັ່ງໃດກໍຕິດຕາມເບິ່ງພີ່ນ້ອງເອີຍເນາະ. ເອົ້າ ກະພຸ້ນແຫຼະ ສ່ວນເລື່ອງເຮັດບັນດົງບັນໄດເນາະ ງົບທາງບ່າວຈັນກະຍັງຢູ່ນຳບ່າວຈັນນີ້ 3 ລ້ານເດີພີ່ນ້ອງເດີເນາະ. ຢູ່ນຳບ່າວຈັນ 3 ລ້ານ ແລ້ວກະທາງບ່າວບຸນເພິ່ນມື້ນີ້ຄືຊິມາແຈ້ງນ້ອງເພິ່ນກ່ຽວກັບສົມທົບນ້ຳເນາະ ຄືຊິຄົບ ມາຮອບໜ້າພຸ້ນແຫຼະ ຊະພີ່ນ້ອງ ເມືອແປງລົດແປງລາງກ່ອນຮອບນີ້ເນາະ. ກະຖ້າຊັກຊ້າຈັ່ງໃດກະກາບຂໍໂທດຂໍອະໄພເດີເນາະ ພໍ່ແມ່ທັງຫຼາຍ. ເຮືອນນ້ອງເພິ່ນໃໝ່ເຮືອນງາມ ແຕ່ວ່າບ່າວຈັນບັດມີຂ່າວບໍ່ຄ່ອຍດີພີ່ນ້ອງເອີຍເນາະ ລົດພັງລົດເພ ໂອ້ຍ ນີ້ແຫຼະໂຊກໃຜໝານມັນເພິ່ນວ່າພີ່ນ້ອງເນາະ. ສາເພິ່ນຜູ້ດີສາໂຕບັດວ່າຈັ່ງຊີ້ແລ້ວ ວ່າຊັ້ນພີ່ນ້ອງເອີຍ. ເອົາ ບໍ່ເປັນຫຍັງເນາະ ບ່າວຈັນກະຄຽດສ່ວນໜຶ່ງ ແຕ່ວ່າມັນກະເຂົ້າໃຈໃນໂຊກຊະຕາຕົວເອງແດ່ວ່າຊັ້ນຊະເນາະ ບໍ່ເປັນຫຍັງ ໄປເນາະ ສິ່ງຂອງສ້ອມໄດ້ ຄົນນີ້ແຫຼະວ່າຊັ້ນເນາະ ຖ້າເປັນຫຍັງມາສ້ອມໄດ້ຍາກແລ້ວວ່າຊັ້ນພີ່ນ້ອງເອີຍເນາະ. ໄປ ຄລິບນີ້ທາງບ່າວຈັນຂໍນຳສະເໜີຄລິບນີ້ພຽງສ່ຳນີ້ກ່ອນ ເຈີກັນອີກຄລິບໜ້າເດີເນາະ ສະບາຍດີ.